ສະບາຍດີ, ພວກເຮົາແມ່ນໜ່ວຍງານວິຊາການຂອງ ທລຍ ເຊິ່ງແມ່ນໂຄງການທີ່ມີຮູບແບບການພັດທະນາທີ່ຂັບເຄື່ອນໂດຍຊຸມຊົນເອງ, ໂດຍແມ່ນຊຸມຊົນຂັ້ນບ້ານເປັນເຈົ້າການໃນການຈັດຕັ້ງປະຕິບັດຕົວຈິງ ໂຄງການຍ່ອຍຕ່າງໆ ໃນການກໍ່ສ້າງພື້ນຖານໂຄງລ່າງ ເຊັ່ນ ຂົວ, ຊົນລະປະທານຂະໜາດນ້ອຍ, ນ້ຳລິນ, ອາຄານໂຮງຮຽນ, ສຸກສາລາ ແລະ ອື່ນໆ. ສາລະຄະດີແຜ່ນນີ້ແມ່ນຂໍແນະນຳກ່ຽວກັບຂັ້ນຕອນ ຫຼື ວິທີການກໍ່ສ້າງນ້ຳບາດານ. ນ້ຳບາດານທີ່ຖືກນຳໃຊ້ຢ່າງແຜ່ຫຼາຍໃນຂົງເຂດທົ່ງພຽງ ແລະ ພູພຽງ, ແຕ່ເຂດພູດອຍແມ່ນບໍ່ແທດເໝາະໃນການເຈາະບາດານ ເພາະປະລິມານນ້ຳໃຕ້ດິນບໍ່ຄົງທີ່ ແລະ ລະດັບຂອງມັນກໍຢູ່ເລິກເກີນທີ່ຈະປ້ຳຂຶ້ນມາຢູ່ເທິງໜ້າດິນໄດ້. ໂຄງການນ້ຳບາດານທີ່ ທລຍ ໄດ້ໃຫ້ການສະໜັບສະໜູນ ສ່ວນຫຼາຍແມ່ນນຳໃຊ້ປ້ຳທາຣາ ແລະ ປ້ຳອາຟຣີເດຟ ເຊິ່ງແຕ່ລະປ້ຳທີ່ກ່າວມາແມ່ນບໍ່ໄດ້ນຳໃຊ້ໄຟຟ້າ ແລະ ມີຄວາມແທດເໝາະໃນການນຳໃຊ້ທີ່ແຕກຕ່າງກັນ ໂດຍຂຶ້ນກັບລະດັບຂອງນ້ຳໃຕ້ດິນ ຄືປ້ຳທາຣາ ສຳລັບລະດັບນ້ຳໃຕ້ດິນບໍ່ເລິກເກີນ 15 ແມັດ ແລະ ປ້ຳອາຟຣີເດຟ ແມ່ນນຳໃຊ້ໃນເຂດທີ່ມີນ້ຳໃຕ້ດິນເລິກເກີນທີ່ປ້ຳທາຣາຈະສາມາດນຳໃຊ້ໄດ້. ນ້ຳບາດານປະກອບມີຕົວປ້ຳ, ທໍ່ກັນພັງ, ທໍ່ສົ່ງນ້ຳ, ທໍ່ກ້ານສູບ, ລູກສູບ, ແຜ່ນເບຕົງກັນເປື້ອນ, ຄອງລະບາຍນ້ຳ ແລະ ຂຸມນ້ຳຊຶມ ເພື່ອກັ່ນຕອງນ້ຳເສຍ, ເຮືອນມຸງ, ກະຕ່າໃສ່ຂີ້ເຫຍື້ອ ແລະ ຮາວຕາກເຄື່ອງ ແມ່ນຊຸມຊົນເປັນຜູ້ເຮັດເອງ. ຊຸມຊົນຕ້ອງເຂົ້າຮ່ວມໃນເວລາສຳຫຼວດ, ອອກແບບໂຄງການຢ່າງໃກ້ຊິດກັບວິຊາການ. ຊຸມຊົນເປັນເຈົ້າການໂດຍສົມທົບກັບວິຊາການໃນການກຳນົດຈຸດທີ່ຕັ້ງຂອງການເຈາະບາດານ ແລະ ການລະບາຍນ້ຳເສຍ, ລວມທັງປະກອບສ່ວນຂອງຊຸມຊົນຕໍ່ໂຄງການນີ້. ຫຼັງຈາກວິຊາການອອກແບບ ແລະ ຄິດໄລ່ມູນຄ່າແລ້ວ, ຕ້ອງມີການປະຊຸມເພື່ອແຈ້ງແບບ ແລະ ບໍລິມາດວຽກ ແລະ ປຶກສາຫາລືກັນຄືນໃໝ່ກ່ຽວກັບຈຸດທີ່ຕັ້ງ ແລະ ການປະກອບສ່ວນຂອງຊຸມຊົນ. ກ່ອນຈະດຳເນີນເຈາະບາດານ, ແມ່ນໃຫ້ວິຊາການຂອງເມືອງສົມທົບກັບປະຊາຊົນ, ໂດຍສະເພາະແມ່ນຄະນະຈັດຕັ້ງປະຕິບັດ ແລະ ຜູ້ຮັບເໝົາ ທີ່ຈະເຈາະກວດກາແບບ ແລະ ຈຸດທີ່ຕັ້ງຄືນຢ່າງລະອຽດ ເພື່ອໃຫ້ແຜນການດຳເນີນໄປໂດຍປາສະຈາກຄວາມຜິດພາດ, ພ້ອມທັງສາມາດໃຫ້ປະຊາຊົນສາມາດກຽມແຮງງານເພື່ອບຸກເບີກສະຖານທີ່ ໃຫ້ຜູ້ດຳເນີນການເຈາະສາມາດທີ່ຈະເຄື່ອນຍ້າຍກົນຈັກເຂົ້າຫາສະຖານທີ່ໄດ້. ນອກຈາກນີ້ຍັງເປັນເງື່ອນໄຂໃຫ້ຄະນະຈັດຕັ້ງປະຕິບັດເຂົ້າໃຈແບບ ແລະ ສາມາດກວດກາວັດຖຸກໍ່ສ້າງ, ອຸປະກອນຂອງປ້ຳໃຫ້ຖືກຕ້ອງ ແລະ ຮັບປະກັນທາງດ້ານຄຸນນະພາບ. ນ້ຳບາດານປະກອບດ້ວຍບັນດາພາກສ່ວນເຫຼົ່ານີ້. ໜຶ່ງ, ຕົວປ້ຳ. ທລຍ ໄດ້ມີການນຳໃຊ້ປ້ຳທາຣາ ແລະ ປ້ຳອາຟຣີເດຟ. ສອງ, ຂຸມບາດານທີ່ມີຄວາມເລິກບໍ່ເກີນ 15 ແມັດ ແລະ ມີເສັ້ນຜ່າກາງບໍ່ໜ້ອຍກວ່າ 10 ຊັງຕີແມັດ. ສາມ, ທໍ່ກັ່ນຕອງ ເປັນທໍ່ PVC ຖືກເຈາະຮູຍາວສະຫຼຽງ. ສີ່, ທໍ່ກັນເຈື່ອນ ທີ່ມີໜ້າທີ່ປ້ອງກັນບໍ່ໃຫ້ດິນເຈື່ອນລົງມາໃສ່ຂຸມບາດານ ເປັນທໍ່ PVC. ຫ້າ, ທໍ່ລຳລຽງນ້ຳເຮັດດ້ວຍທໍ່ PVC. ຫົກ, ລານເບຕົງເສີມເຫຼັກມີຂະໜາດ 1.7 ແມັດ ຄູນ 1.7 ແມັດ. ເຈັດ, ຮ່ອງລະບາຍນ້ຳເປື້ອນ. ແປດ, ເຮືອນມຸງລານນ້ຳ. ເກົ້າ, ຮົ້ວອ້ອມລານນ້ຳ. 10, ກະຕ່າໃສ່ຂີ້ເຫຍື້ອ. 11, ຂຸມຊຶມນ້ຳເປື້ອນ. ທີມງານຈັດຕັ້ງປະຕິບັດຕ້ອງສົມທົບກັບວິຊາການ, ນາຍຊ່າງ ແລະ ປະຊາຊົນ ເພື່ອວາງແຜນວຽກແຕ່ລະວັນ, ເພື່ອສະໜອງແຮງງານໃຫ້ແທດເໝາະກັບໜ້າວຽກແຕ່ລະວັນ. ຕ້ອງກຳນົດຈຸດທີ່ຕັ້ງຂອງບາດານໃຫ້ແກ່ນາຍຊ່າງ. ການເລືອກທີ່ຕັ້ງບ່ອນເຈາະບາດານຕ້ອງໄດ້ມີການເອົາໃຈໃສ່ຄື ບ່ອນທີ່ອາດຈະມີນ້ຳໃນປະລິມານພຽງພໍ, ບ່ອນທີ່ບໍ່ຫ່າງໄກຈາກຊຸມຊົນເພື່ອສະດວກເວລາຊຸມຊົນໄດ້ມີການນຳໃຊ້ ແລະ ເງື່ອນໄຂໃນການລະບາຍນ້ຳເສຍເພື່ອບໍ່ໃຫ້ເກີດນ້ຳຂັງ ແລະ ເປັນສາເຫດທີ່ມີຜົນກະທົບດ້ານລົບຕໍ່ສະພາບແວດລ້ອມ ແລະ ສຸຂະອະນາໄມຂອງປະຊາຊົນເອງ. ພາຍຫຼັງທີ່ໄດ້ສະຖານທີ່ເຈາະບາດານ ແລະ ບ່ອນເກັບມ້ຽນວັດຖຸກໍ່ສ້າງແລ້ວ, ສິ່ງທີ່ຕ້ອງເອົາໃຈໃສ່ເພີ່ມກໍແມ່ນກວດກາວັດສະດຸກໍ່ສ້າງທີ່ປະຊາຊົນປະກອບສ່ວນ ແລະ ວັດຖຸກໍ່ສ້າງທີ່ຜູ້ຮັບເໝົາເຈາະບາດານໃຫ້ໄດ້ມາດຕະຖານ. ໜຶ່ງ, ເຫຼັກເສັ້ນປະເພດກົມກ້ຽງ ແລະ ປະເພດປອກອ້ອຍ ກໍຕ້ອງມີຂະໜາດເຕັມມາດຕະຖານທີ່ກຳນົດໄວ້, ບໍ່ແປ, ບໍ່ຫຼ່ຽມ ແລະ ຕ້ອງມີຂະໜາດສະໝ່ຳສະເໝີຕາມລວງຍາວ ແລະ ຕ້ອງມີຄວາມຍາວ 10 ແມັດຕໍ່ເສັ້ນ. ສອງ, ຫີນແຮ່ນ້ຳ ກໍຕ້ອງແມ່ນຫີນແຮ່ທີ່ມີຄວາມສະອາດ, ບໍ່ມີດິນ ແລະ ເສດໄມ້ປົນເປື້ອນ. ຂະໜາດທີ່ແທດເໝາະແມ່ນ 0.5 ຊັງຕີແມັດ ຫາ 3 ຊັງຕີແມັດ. ສາມ, ຫີນແຮ່ຄົບ, ຫີນພູຄົບ ຫຼື ທຸບ ຕ້ອງເປັນຫີນແຮ່ທີ່ສະອາດ, ບໍ່ມີດິນ ແລະ ເສດໄມ້ປົນເປື້ອນ. ຂະໜາດທີ່ເໝາະສົມແມ່ນ 0.5 ຊັງຕີແມັດ ຫາ 3 ຊັງຕີແມັດ. ສີ່, ດິນຊາຍຕ້ອງເປັນດິນຊາຍທີ່ສະອາດ, ບໍ່ມີດິນ ແລະ ເສດໄມ້ປົນເປື້ອນ, ບໍ່ເປັນເມັດຊາຍທີ່ແລບ. ຫ້າ, ກ້ອນຫີນພູສຳລັບກໍ່ ຂະໜາດ 10 ຊັງຕີແມັດ ຫາ 30 ຊັງຕີແມັດ, ເປັນຫີນຊາຍແຂງ, ບໍ່ເປື້ອນໃນນ້ຳ, ສາມາດຕັດ ແລະ ດັດແປງຮູບຊົງ ເພື່ອເຂົ້າກັບສະພາບຂອງບ່ອນທີ່ໃຊ້ງານໄດ້ງ່າຍ. ຫົກ, ຊີມັງສຳລັບເທຄອນກຣີດ ຕ້ອງແມ່ນຂະໜາດທີ່ຮອງຮັບແຮງດັນ P525. ເຈັດ, ທໍ່ PVC ທີ່ຈະນຳໃຊ້ເປັນທໍ່ກັນຍຸບຂອງປ້ຳທາຣາ ແມ່ນຕ້ອງມີຂະໜາດ 120 ມິລລີແມັດ ແລະ ໜາ 8.5 ມິລລີແມັດ ຫຼື 13.5 ມິລລີແມັດ, ມີຄວາມຍາວ 4 ແມັດຕໍ່ທ່ອນ. ພາຍຫຼັງທີ່ໄດ້ຮັບການສະໜອງວັດຖຸກໍ່ສ້າງແລ້ວ, ຊຸມຊົນຕ້ອງກວດກາຄຸນນະພາບ ແລະ ປະລິມານຂອງວັດຖຸ. ເຄື່ອງຈັກທີ່ໄດ້ມາດຕະຖານຕ້ອງປະກອບມີ: ໜຶ່ງ, ເສົາຕັ້ງຫົວສຽມທີ່ເຄື່ອນຍ້າຍຍົກຂຶ້ນລົງດ້ວຍລະບົບໄຮໂດຣລິກ. ສອງ, ປ້ຳໄຮໂດຣລິກ ເພື່ອຄວບຄຸມຍົກສຽມຂຶ້ນລົງ. ສາມ, ປ້ຳລົມ ເພື່ອເປົ່າຂຸມບາດານ. ສີ່, ກ້ານສຽມ ແລະ ຫົວສຽບ ຕາມຂະໜາດຕ້ອງການ, ເຊິ່ງຂະໜາດຂອງຫົວສຽມແມ່ນຕ້ອງສາມາດເຈາະບາດານທີ່ມີເສັ້ນຜ່າກາງ 12 ຊັງຕີແມັດຂຶ້ນໄປ. ຫ້າ, ປ້ຳໂຟມ ແລະ ປ້ຳຕົມ ໃນກໍລະນີຈຳເປັນທີ່ຕ້ອງໃຊ້ໃນພື້ນທີ່ເຈາະດິນແຂງ ແລະ ຫີນ. ການກະກຽມກ່ອນການຈັດຕັ້ງປະຕິບັດ. ທຸກໆການຈັດຕັ້ງປະຕິບັດໃດໆ ລ້ວນແລ້ວຕ້ອງມີການວາງແຜນ ຫຼື ເອີ້ນອີກຢ່າງໜຶ່ງວ່າ ການກະກຽມຈັດຕັ້ງປະຕິບັດ, ເຊິ່ງກໍເປັນຈຸດໜຶ່ງທີ່ສຳຄັນ ເພາະມັນຈະຊ່ວຍໃນການຈັດຕັ້ງປະຕິບັດນັ້ນໆໄດ້ຢ່າງສຳເລັດ, ມີປະສິດທິພາບ. ສະນັ້ນ, ກ່ອນການຈັດຕັ້ງປະຕິບັດໂຄງການໃດໜຶ່ງ, ເຮົາຄວນມີການວາງແຜນ, ກະກຽມກ່ອນການຈັດຕັ້ງປະຕິບັດໃຫ້ລະອຽດ ເພື່ອເຮັດໃຫ້ຜົນທີ່ໄດ້ຮັບອອກມານັ້ນໄດ້ດີ. ຕົວຢ່າງ, ສະຖານທີ່ທີ່ຈະທຳການກໍ່ສ້າງ ຕ້ອງຢູ່ຈຸດສູງຂອງບ້ານ, ສາມາດຊົມໃຊ້ໄດ້ຫຼາຍຄົນ ແລະ ມີບ່ອນລະບາຍນ້ຳເສຍໄດ້ງ່າຍ. ສະຖານທີ່ ຫຼື ສາງເຄື່ອງ ທີ່ຈະເກັບມ້ຽນວັດສະດຸ, ກວດກາຜົນກະທົບຕໍ່ທຳມະຊາດທີ່ອາດເກີດຂຶ້ນໃນເວລາກໍ່ສ້າງ. ເຕັກນິກການກໍ່ສ້າງສຳລັບວຽກດ້ານນ້ຳປະປາ. ເຕັກນິກການກໍ່ສ້າງສຳລັບວຽກດ້ານນ້ຳບາດານ. ການເຈາະນ້ຳບາດານ. ສິ່ງສຳຄັນແມ່ນຕ້ອງໄດ້ມີການເອົາໃຈໃສ່ ກວດກາຕິດຕາມການເຈາະຂອງຜູ້ຮັບເໝົາເປັນຢ່າງດີ. ກວດກາຄວາມເລິກຂອງການເຈາະນ້ຳບາດານຖືກຕ້ອງຕາມມາດຖານເຕັກນິກຂອງເຮົາຫຼືບໍ່. ການລົງທໍ່ແມ່ນຈຸດໜຶ່ງທີ່ສຳຄັນ, ເຊິ່ງເຮົາຕ້ອງໄດ້ມີການຕິດຕາມກວດກາໃຫ້ຄັກແນ່. ສິ່ງທີ່ຄວນເອົາໃຈໃສ່ໃນການລົງທໍ່ນີ້ ແມ່ນຈະຕ້ອງໄດ້ອີງໃສ່ປະເພດຂອງນ້ຳບາດານ. ຖ້າເປັນນ້ຳບາດານປະເພດແບບປິດ, ຈະຕ້ອງໄດ້ມີການລົງທໍ່ກັນເຈື່ອນຈົນສຸດ. ສ່ວນສຳລັບນ້ຳບາດານແບບເປີດ ແມ່ນໄດ້ມີການລົງທໍ່ຮອດພຽງແຕ່ຊັ້ນດິນແຂງເທົ່ານັ້ນ. ການຕິດຕັ້ງໂປ້ມນ້ຳບາດານ. ກ່ອນອື່ນໝົດແມ່ນຕ້ອງໄດ້ມີການກວດກາປະເພດຫົວໂປ້ມທີ່ຜູ້ຮັບເໝົາຈະນຳມາຕິດຕັ້ງ, ແຕ່ໃນນັ້ນຍັງຕ້ອງໄດ້ມີການກວດກາລົງທໍ່ໂປ້ມ ເຊິ່ງອີງໃສ່ມາດຖານເຕັກນິກໃນການຕິດຕັ້ງໂປ້ມ. ສິ່ງທີ່ຄວນເອົາໃຈໃສ່ ເວລາລົງທໍ່ກັນເຈື່ອນ, ຄວນປາດທໍ່ໃຫ້ເປັນຮູໃນໄລຍະຫ່າງ 10 ຊັງຕີແມັດ ແບບສະຫຼຽງ ແລະ ເວລາລົງທໍ່ແລ້ວ ຄວນນຳເອົາຫີນແຮ່, ດິນຊາຍ ລົງອ້ອມທໍ່ຈົນສຸດຄວາມເລິກຂອງການລົງທໍ່ກັນເຈື່ອນ. ຖ້າລະດັບໜ້ານ້ຳໃຕ້ດິນຕ່ຳຈາກໜ້າດິນບໍ່ເກີນ 8 ຫາ 10 ແມັດ, ສາມາດນຳໃຊ້ຫົວໂປ້ມທາຣາ. ເຄື່ອງມືທີ່ນຳໃຊ້ວັດແທກຄວາມເລິກຂອງບໍ່ບາດານມີຫຼາກຫຼາຍ ແລະ ໃນນີ້ເຮົາສາມາດນຳໃຊ້ທໍ່ໝາກຫວີດທີ່ມັດກັບເຊືອກຜຽກ ແລ້ວຄ່ອຍຢ່ອນລົງໃນບໍ່ບາດານ ແລະ ຕິດຕາມຟັງສຽງ. ຖ້າທໍ່ໝາກຫວີດຈຸ່ມລົງນ້ຳໃນບາດານ ກໍຈະມີສຽງຫວີດຄືກັບສຽງຜິວປາກແລ້ວ. ຫຼັງຈາກນັ້ນຈຶ່ງແທກລວງຍາວຂອງຜຽກທີ່ຢ່ອນລົງເພື່ອກວດກາຄວາມເລິກຂອງນ້ຳໃນບໍ່ບາດານ. ຫຼັງຈາກກວດກາຄວາມເລິກແລ້ວ, ຈຶ່ງໃຊ້ປ້ຳທີ່ມີກຳລັງແຮງພຽງພໍເພື່ອເປົ່າທຳຄວາມສະອາດ ແລະ ສ້າງໂພງເພື່ອເກັບນ້ຳໃຕ້ດິນໄດ້ໃນປະລິມານພຽງພໍ. ການເປົ່າແມ່ນຕ້ອງເປົ່າຈົນກວ່າສັງເກດເຫັນວ່ານ້ຳມີຄວາມໃສ. ກ່ອນຈະຕິດຕັ້ງທໍ່ກັນຍຸບ, ຕ້ອງກວດກາສະພາບຂອງດິນຂອງບໍ່ບາດານ ວ່າເປັນດິນທີ່ມີຄວາມສ່ຽງວ່າຈະເຈື່ອນຫຼືບໍ່. ຖ້າດິນບໍ່ຍຸບງ່າຍ ກໍບໍ່ຈຳເປັນທີ່ຈະຕ້ອງໃຊ້ທໍ່ກັນຍຸບຫຼາຍ. ຕ້ອງຢູ່ເລິກຈາກໜ້າດິນທີ່ມີຄວາມສ່ຽງທີ່ຈະຍຸບລົງໃສ່ບໍ່ບາດານໄດ້. ຕາມທຳມະດາແລ້ວ ແມ່ນມີຄວາມເລິກປະມານ 10 ແມັດ ຫາ 15 ແມັດ ຢູ່ບ່ອນດິນເຈື່ອນງ່າຍ ແລະ ປະມານ 5 ແມັດ ບ່ອນຫີນດ້ານ. ຫຼັງຈາກທີ່ຕິດຕັ້ງທໍ່ກັນຍຸບແລ້ວ, ການຕີຜັງຕ້ອງອີງຕາມແບບແຕ້ມທີ່ກຳນົດໄວ້. ກ່ອນຈະເທພື້ນ, ຕ້ອງທຳຄວາມສະອາດພື້ນທີ່ຈະເທກ່ອນ ເພື່ອຮັບປະກັນວ່າຄອນກຣີດບໍ່ມີສິ່ງເປະເປື້ອນປົນນຳ. ສ່ວນປະສົມຄອນກຣີດທີ່ຈະເທພື້ນຂະໜາດ 1/2/4 ສຳລັບວຽກເທພື້ນລານບາດານຂະໜາດ 1.7 ແມັດ ຄູນ 1.7 ແມັດ, ມີຄວາມໜາ 10 ຊັງຕີແມັດ ແລະ ຮ່ອງລະບາຍນ້ຳຍາວ 5 ແມັດຕາມແບບ, ແມ່ນນຳໃຊ້ຊີມັງ 3.5 ເປົາ, ມີນ້ຳໜັກ 50 ກິໂລຕໍ່ເປົາ, ໂດຍໃຊ້ຄຸ 7 ລິດ, ແມ່ນຕ້ອງມີດິນຊາຍ 35 ຄຸ ແລະ ຫີນແຮ່ 70 ຄຸ. ການປະສົມຊີມັງຄວນດຳເນີນຕາມລຳດັບດັ່ງນີ້: ຕ້ອງມີດິນຊາຍ 11 ຄຸ ແລະ ຫີນແຮ່ 22 ຄຸ. ບາດກ້າວທີໜຶ່ງ ໃຫ້ຄົນຊີມັງແຫ້ງກັບດິນຊາຍແຫ້ງໃຫ້ເຂົ້າກັນດີກ່ອນ. ຫຼັງຈາກນັ້ນຈຶ່ງເທຫີນແຮ່ແຫ້ງລົງໄປ ແລ້ວຄົນໃຫ້ເຂົ້າກັນ. ຈາກນັ້ນເຮັດໃຫ້ສ່ວນປະສົມເປັນຮູບອ່າງນ້ຳ ເພື່ອເທນ້ຳໃສ່ໃນອ່າງສ່ວນປະສົມນັ້ນ. ເມື່ອເຮັດເປັນອ່າງແລ້ວ, ຈຶ່ງເທນ້ຳຈຳນວນ 16 ຄຸ ຂະໜາດ 7 ລິດຕໍ່ຄຸ ລົງໃສ່ໃນອ່າງ ແລະ ປົ່ມໄວ້ປະມານ 15 ນາທີ, ແລ້ວຈຶ່ງຄົນປະສົມໃຫ້ເຂົ້າກັນດີ, ຈຶ່ງສາມາດເທລົງພື້ນບາດານໄດ້. ໃຫ້ສືບຕໍ່ຂັ້ນຕອນນີ້ຈົນເທພື້ນລານບາດານຈົນສຳເລັດພາຍໃນມື້ໜຶ່ງ. ເຄື່ອງມືຕິດຕັ້ງເຊັ່ນກະແຈ ແລະ ອື່ນໆ ຕ້ອງກຽມພ້ອມສຳລັບປ້ຳທາຣາ. ນອກຈາກກະແຈທົ່ວໄປແລ້ວ, ຍັງຕ້ອງມີກະແຈປາກຕາຍສະເພາະ ເພື່ອມີອັນໃຫຍ່ ແລະ ອັນນ້ອຍ ແລະ ກະແຈຈັບກ້ານສູບທີ່ຜູ້ສະໜອງປ້ຳຕ້ອງໄດ້ມີການປະກອບໃຫ້ຕາມສັນຍາ. ສ່ວນວ່າສຳລັບປ້ຳ Afridev ນອກຈາກມີເຄື່ອງມືທົ່ວໄປແລ້ວ, ຕ້ອງມີກະແຈຫັນແກນຄັນໂຍກ, ກະແຈຈັບ, ກະແຈບລັອກຮູບໂຕ T, ກະແຈອັດລູກປືນ, ແຜ່ນຮອງຮັບເສັ້ນຕີ, ກະແຈປັບລີ້ນວາວ ແລະ ອື່ນໆທີ່ຈຳເປັນ ແລະ ຫາໄດ້ໃນຕະຫຼາດ. ສຳລັບປ້ຳທາຣາ, ກ່ອນຕິດຕັ້ງຄວນກວດກາອຸປະກອນໃຫ້ຄົບຊຸດ ແລະ ຢູ່ໃນສະພາບທີ່ໃຊ້ງານໄດ້. ສ່ວນປະກອບຂອງປ້ຳທາຣາມີຄື: ໜຶ່ງ ແຂນປ້ຳ, ສອງ ເຫຼັກຢວງລັອກແຂນປ້ຳ, ສາມ ນວມຮອງແຂນປ້ຳ, ສີ່ ດອນຢາງອັດຫົວປ້ຳ, ຫ້າ ນັອດໂຕແມ່ ແລະ ນັອດໂຕຜູ້ ເພື່ອລັອກເຫຼັກຢວງລັອກແຂນປ້ຳ ແລະ ດອນຢາງອັດຫົວປ້ຳ, ຫົກ ເຮືອນປ້ຳທີ່ເປັນທໍ່ເຫຼັກເຄືອບສັງກະສີ, ເຈັດ ນັອດໂຕຜູ້ຈັບຕີນປ້ຳສາມອັນ, ແປດ ຂໍ້ເກປ້ຳທີ່ເປັນງ່າມສາມຂາທີ່ຕິດກັບແຜ່ນເຫຼັກຮອງຕີນປ້ຳ, ເກົ້າ ລູກສູບພ້ອມດ້ວຍວາວສູບ ແລະ ຂໍ້ເກາະກັບລີ້ນເປີດປິດ, 10 ຕີນລີ້ນປິດເປີດ ພ້ອມທັງຂໍ້ເກາະຈັບກັບລີ້ນປິດເປີດ, 11 ວາວຂອງລີ້ນປິດເປີດ, 12 ຝອຍສູບ, 13 ກ້ານສູບ ຫຼື ເສັ້ນຕີ ເຊິ່ງມີສ່ວນຕໍ່ກັບແຂນປ້ຳ ແລະ ສ່ວນຕໍ່ກັບລູກສູບທີ່ຕ່າງກັນ, 14 ບັ້ງສູບ ຫຼື ທໍ່ອຸ້ມນ້ຳ. ທໍ່ PVC ຕ້ອງບໍ່ມີຮອຍແຕກ, ບ່ອນຕໍ່ຕ້ອງບໍ່ແຕກຫັກ, ຫົວປ້ຳຕ້ອງມີສ່ວນປະກອບຄົບຊຸດຕາມທີ່ໄດ້ມີການກວດກາຮັບເອົາໃນເບື້ອງຕົ້ນ. ຢາງ ຫຼື ຝອຍສູບຕ້ອງຢູ່ໃນສະພາບດີ. ເນື່ອງຈາກວ່າປ້ຳທາຣາແມ່ນປ້ຳທີ່ປະຊາຊົນນິຍົມໃຊ້ ແລະ ສ້ອມແປງງ່າຍ, ລາຄາຖືກ, ຈັດຫາຊື້ສະດວກ, ເໝາະສົມກັບປະຊາຊົນໃນຊົນນະບົດ. ດັ່ງນັ້ນ, ສາລະຄະດີນີ້ຈະສາທິດໃນການປະກອບ ແລະ ຕິດຕັ້ງປ້ຳທາຣາ. ພາຍຫຼັງທີ່ຕິດຕັ້ງທໍ່ກັນຍຸບ, ຕ້ອງເທຄອນກຣີດເພື່ອຮັບເອົາຕີນປ້ຳ. ໃນຕອນນີ້ກໍຕ້ອງສຽບນັອດຈັບຕີນປ້ຳໂຕຜູ້ໃຫ້ໄດ້ໃນໄລຍະຂອງຮູບນັອດຕີນປ້ຳ ເພື່ອຕິດຕັ້ງຫົວ ແລະ ຕີນປ້ຳທີ່ເປັນທໍ່ເຫຼັກເຄືອບສັງກະສີ. ການຕິດຕັ້ງປ້ຳທາຣາຕ້ອງເຮັດພາຍຫຼັງ 2 ວັນທີ່ເທຄອນກຣີດຕີນປ້ຳ ແລະ ມີຂັ້ນຕອນດັ່ງນີ້: ໜຶ່ງ ປະກອບທໍ່ບັ້ງສູບ ຫຼື ທໍ່ອຸ້ມນ້ຳຕາມລຳດັບທີ່ຢ່ອນລົງໃນບໍ່ບາດານ. ປະກອບລີ້ນປິດເປີດພ້ອມທັງຂໍ້ເກາະແລ້ວ ຢ່ອນລົງໃນທໍ່ອຸ້ມນ້ຳ. ສາມ ປະກອບລູກສູບເຂົ້າກັນໃຫ້ຄົບຊຸດແລ້ວ ປະກອບເຂົ້າກັບກ້ານສູບແລ້ວຢ່ອນລົງໃນທໍ່ອຸ້ມນ້ຳ. ສີ່ ສືບຕໍ່ປະກອບກ້ານສູບໃຫ້ຄົບຊຸດ ແລະ ປະກອບດອນຢາງອັດຫົວປ້ຳ. ຫ້າ ປະກອບກ້ານສູບເຂົ້າກັບແຂນປ້ຳ ພ້ອມທັງຫັນນັອດລັອກຢາງອັດຫົວປ້ຳໃຫ້ເຂົ້າກັບເຫຼັກຢ່ວງລັອກແຂນປ້ຳ. ສຳລັບປ້ຳອາຟີເດຟ ຕ້ອງມີເຄື່ອງມືສະເພາະເພື່ອຕິດຕັ້ງອົງປະກອບຕ່າງໆຂອງປ້ຳ ກໍຕ້ອງຄົບຖ້ວນຕາມທີ່ໄດ້ມີການຮັບເອົາໃນເບື້ອງຕົ້ນ. ລະບົບນ້ຳບາດານທີ່ສຳເລັດຕ້ອງມີອົງປະກອບຄົບຊຸດຕາມແບບ. ສຳຄັນຕ້ອງມີລະບົບລະບາຍນ້ຳທີ່ຮັບປະກັນໃນແຕ່ລະຈຸດ ເພື່ອຮັບປະກັນການລະບາຍນ້ຳໄດ້ດີ ແລະ ຫຼີກລ່ຽງສາເຫດການເກີດບັນຫາເປິເປື້ອນພາຍໃນບ້ານ. ເມື່ອການກໍ່ສ້າງສຳເລັດແລ້ວ, ກໍຕ້ອງໄດ້ມີການທົດສອບວ່າປ້ຳສາມາດສະໜອງນ້ຳໄດ້ຫຼືບໍ່. ບ່ອນທີ່ຕ້ອງທົດສອບແມ່ນປ້ຳນ້ຳສາມາດປ້ຳໄດ້ມາດຖານທີ່ກຳນົດຈາກໂຮງງານຫຼືບໍ່. ປະຊາຊົນຕ້ອງສ້າງ ແລະ ກຳນົດກົດລະບຽບໃນການນຳໃຊ້ ແລະ ຮັກສານ້ຳບາດານ. ແມ່ນວ່າ